ບໍ່ ຄືແບບບ້ານນ້ອງນີ້ ແບບຜູ້ບ່າວມາຫຼິ້ນ ເຂົາຫຼິ້ນຢູ່ໃສ? ຄັນຜູ້ບ່າວເຂົາມາຫຼິ້ນ ແບບເຂົາມາຫຼິ້ນຜູ້ສາວນະ ເຂົາຂຶ້ນມາລົມຢູ່ເຮືອນບໍ່ເນາະ? ຂຶ້ນລົມຢູ່ເຮືອນບໍ່ ຫຼືວ່າຢູ່ລຸ່ມຢູ່ຕາລ່າງ? ຂຶ້ນຢູ່ເຮືອນ. ຂຶ້ນຢູ່ເຮືອນເລີຍ. ແມ່ນ. ພໍ່ແມ່ບໍ່ຮ້າຍບໍ່ຊັ້ນ ຜູ້ບ່າວຂຶ້ນມາຢູ່ເຮືອນ? ເຂົາບໍ່ຮ້າຍເນາະ ຢ້ານພໍ່ແມ່ຊຸນ້ອງຮ້າຍວ່າ ໂອ້ ເຂົາມາແຕ່ໃສອີກ ຜູ້ບ່າວນີ້ຂຶ້ນເຮືອນນີ້ ເຂົາບໍ່ໄດ້ຮ້າຍເນາະ? ບໍ່ ບໍ່ຮ້າຍ. ອໍ ເຂົາບໍ່ຮ້າຍ ມີແຕ່ ກະສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານເນາະພີ່ນ້ອງ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າລະພີ່ນ້ອງ. ມື້ນີ້ບ່າວຜູ້ໄທກະຊິພາ FC ມາຫາສາວໆຊົນເຜົ່າມັງກອງເນາະພີ່ນ້ອງ. ຕອນນີ້ບ່າວຜູ້ໄທກະຢູ່ໃນທີ່ໝູ່ບ້ານຊົນນະບົດແລ້ວພີ່ນ້ອງເອີຍເນາະ ໝູ່ບ້ານຊົນເຜົ່າມັງກອງພີ່ນ້ອງເອີຍ. ມື້ນີ້ກະເດີນທາງມາກັບບ່າວໄກ່ຄືເກົ່າພີ່ນ້ອງ. ທີມງານມາສອງຄົນພີ່ນ້ອງເອີຍ ເພາະວ່າທາງທີມງານເຮົາຄາວຽກເນາະພີ່ນ້ອງ ກໍເລີຍໄດ້ເດີນທາງມາສອງຄົນກ່ອນພີ່ນ້ອງ. ນີ້ພີ່ນ້ອງ ຊິໃຫ້ເບິ່ງວິວໝູ່ບ້ານຊົນເຜົ່າມັງກອງພີ່ນ້ອງເນາະ ເພາະວ່າເຫັນຜູ້ສາວເພິ່ນສ່ອງເບິ່ງຢູ່ພີ່ນ້ອງ ຢູ່ເທິງເຮືອນ. ດຽວບ່າວໄທຊິຂຶ້ນຢູ່ເທິງເຮືອນເນາະພີ່ນ້ອງ ເຫັນຜູ້ສາວປະມານສອງສາມຄົນນັ້ນລະພີ່ນ້ອງ. ເຮືອນກໍຫຼັງບັກໃຫຍ່ບັກໃຫຍ່ພີ່ນ້ອງເອີຍ. ຢູ່ນີ້ເນາະ ມີແຕ່ສາມສີ່ຫຼັງນີ້ແຫຼະໃຫຍ່ ກະນັ້ນກໍຈະເປັນໝູ່ບ້ານ ເປັນຫຼັງນ້ອຍໆເນາະ ສອງສາມຫຼັງ ເປັນຫຼັງໃຫຍ່ຢູ່ນີ້ເນາະພີ່ນ້ອງ. ບ່າວໄທຊິຂຶ້ນເບິ່ງ ເພາະວ່າບ່າວໄກ່ເພິ່ນຂຶ້ນຢູ່ເທິງເຮືອນແລ້ວເນາະ. ເປັນໝູ່ບ້ານທີ່ຢູ່ຕາມລຽບແຄມເຊພີ່ນ້ອງເອີຍ ວ່າຢູ່ລຸ່ມພຸ້ນກໍຈະເປັນແຄມເຊລະນອງພີ່ນ້ອງເນາະ. ເຮືອນເພິ່ນກໍໄມ້ໂດກໝົດເລີຍ ແປ້ນໂດກໝົດເລີຍ ແປ້ນແອ້ມເນາະ. ດຽວບ່າວໄທຊິຂຶ້ນຢູ່ເທິງເຮືອນໄປຫາສາວໆເນາະພີ່ນ້ອງເນາະ. ພີ່ນ້ອງເອີຍ ຕອນນີ້ກໍບ່າວຜູ້ໄທ ແລ້ວກໍທາງທີມງານກໍໄດ້ຂຶ້ນມາຢູ່ເທິງເຮືອນຂອງສາວໆເນາະ ບ່າວໄກ່ເນາະ. ແມ່ນໆ ມີແຕ່ຜູ້ງາມພີ່ນ້ອງເອີຍ. ຄືອາລົມດີແທ້ ຫົວເລີຍ ຍິ້ມເລີຍ ຍິ້ມຕະຫຼອດເນາະ. ສະບາຍດີເນາະ ສະບາຍດີແດ່ ໄດ້ ສະບາຍດີ ສະບາຍດີເປັນບໍ່? ບ້ານສວນ ບ້ານສວນເນາະ ບ້ານສວນບໍ່? ບ້ານສວນເນາະ ບ້ານສວນ. ບ້ານສວນ. ພີ່ນ້ອງເອີຍ ນ້ອງໆເພິ່ນຍັງບໍ່ຮູ້ພາສາລາວເນາະພີ່ນ້ອງເນາະ. ບໍ່ຮູ້ພາສາລາວບໍ່? ຄືວ່າຮູ້ຢູ່ ຮູ້ຢູ່ບໍ່? ບໍ່ຮູ້ ຮູ້ແບບຮູ້ນ້ອຍໆ ໜ້ອຍໜຶ່ງເນາະ ຮູ້ບໍ່ຫຼາຍເນາະ. ອໍ ນ້ອງສາວຫຍັງນີ້? ນ້ອງສາວຫຍັງ? ຊື່ຫຍັງ? ຊື່ຫຍັງ? ຊື່ຫຍັງເກາະ? ນະລະມື ເພງ. ຮະ? ຊື່ເພງ. ເພງ ເພງ ເຈົ້າເພງສະຕິງມາ ເພງລູກທົ່ງ ຊື່ເພງເນາະ. ເພງ ເພງແບບຟັງເພງນີ້ເນາະ. ນ້ອງນີ້ຊື່ເພງເນາະ ບໍ່ແມ່ນຊື່ລຳເນາະ ຊື່ເພງ. ບັດນ້ອງອັນນີ້ເດຊະ ຊື່ຫຍັງ? ອາເທດ. ຮະ? ອາເທດ. ອາເທດ. ອາເທດ ອາເທດ ອາເທດ. ນີ້ເດຊັ້ນ ອາທາດ. ນ້ອງຊື່ຫຍັງ? ອຸ່ນ. ອຸ່ນ ອຸ່ນ ກອດອຸ່ນ ຄັນບໍ່ກອດກໍບໍ່ອຸ່ນ. ຄືຊິອຸ່ນຢູ່ ບ່າວໄທເບິ່ງຫຸ່ນຕົວນີ້ ອຸ່ນ ອຸ່ນເນາະ ຫຸ່ນໃຫຍ່ໆນີ້ຄືຊິອຸ່ນຢູ່ ກອດກັນພີ່ນ້ອງເອີຍ. ສາວອຸ່ນ ສາວເທດເນາະ ສາວເທດ ສາວເພງ ສາວເພງ ພີ່ນ້ອງເອີຍ ສາມຄົນ ສາວເພງ ສາວເຜົ່າມັງກອງເນາະ. ແມ່ນ ມີແຕ່ຜູ້ງາມພີ່ນ້ອງເອີຍ ຜູ້ສາວນີ້. ຊິນ້ອງວ່າຊິນ້ອງງາມຢູ່ບໍ່? ອໍບໍ່? ອໍ ຕະເບິນອໍ ໂອ້ຍ ອໍແລ້ວ ບໍ່ງາມເນາະ ຕະເບິນອໍ ບໍ່ງາມ ບໍ່ງາມ. ກໍງາມແລ້ວ ງາມເນາະ. ຜູ້ສາວຢູ່ບ້ານນ້ອງນີ້ຫຼາຍບໍ່? ຫຼາຍບໍ່ນ້ອງ? ຜູ້ສາວຢູ່ບ້ານນ້ອງນີ້ຫຼາຍບໍ່ ຫຼືບໍ່ຫຼາຍ? ສະເອີຍບໍ່? ຫຼາຍບໍ່? ຕະເບິນນັບ ເບິນບໍ່ ໝູ່ຈິດ ໄດ້ບໍ່ 10 ຄົນ? ຫຼາຍຢູ່ແຕ່ບໍ່ໄດ້ນັບ ຫຼາຍແຕ່ບໍ່ໄດ້ນັບເນາະ. ວ່າເຮືອນເພິ່ນກໍຢູ່ໃກ້ແຄມເຊເນາະ ບໍ່ໄກເນາະ. ແມ່ນ ແສງຕາດໆຢູ່ພີ່ນ້ອງເອີຍ ຖ້າໄປເພິ່ນພຸ້ນກໍຊິແມ່ນເປັນນ້ຳເຊເລີຍພີ່ນ້ອງເອີຍ. ຢູ່ໃກ້ພູໃກ້ຜາພຸ້ນ. ແມ່ນ. ໂອ້ ພີ່ນ້ອງເອີຍ ປ້າ ຫຼັງມັນຈະເປັນສາຍນ້ຳເຊລະນອງເນາະພີ່ນ້ອງເນາະ. ເຊລະນອງ ແລ້ວກະເປັນພູ ພາກນັ້ນກະຈະເປັນພູ. ເວລານອນກາງຄືນກໍຟັງສຽງນ້ຳນີ້ພີ່ນ້ອງເອີຍ ຈາກມ່ວນເດ້ພີ່ນ້ອງເອີຍ. ຄືນອນຢູ່ແຄມເຊນີ້ມ່ວນເນາະພີ່ນ້ອງເນາະ ຄວາມຮູ້ສຶກກໍຄືຊິມ່ວນນະພີ່ນ້ອງ ເພາະວ່ານ້ຳໄຫຼຕະຫຼອດເນາະ. ໂອ້ ສາຍນ້ຳພີ່ນ້ອງເອີຍ ຈາກໆຢູ່ ສາຍພູງາມໆ ພີ່ນ້ອງ. ສາຍພູຫຍັງ? ສາຍພູ ສາຍພູ ລະນອງ ສາຍພູ ອັນ ພູລະເນີງ ພູນອງ. ໂອ້ ຜູ້ສາວກໍໄດ້ ນ້ອງບໍ່ໄດ້ຮູ້ພາສາລາວເນາະ ບໍ່ເປັນພາສາລາວ ຕະຣັງເນາະ ຕະຣັງລຶເນາະ ຕະຣັງລຶ ເປັນຢູ່ ແຕ່ເພິ່ນບໍ່ກ້າເວົ້ານຳ ບາງເທື່ອ ສ່ວນຫຼາຍເປັນນະ ແຖວນີ້ນະ ເປັນຢູ່ ຊິແມ່ນ ຄືຊິເປັນຢູ່ພາສາລາວ ຮູ້ຢູ່ເນາະ ຮູ້ບາງຄຳເນາະ ແມ່ນບໍ່? ສາວອຸ່ນເປັນຢູ່ ຄືຊິແມ່ນເນາະ ໄປເຄີຍໄປເຮັດວຽກຢູ່ບໍ່? ເປັນ ໃຜເຄີຍໄປເຮັດວຽກນັ້ນນີ້? ບໍ່ເຄີຍ ຍັງບໍ່ເຄີຍ ບໍ່ເຄີຍໄປເຮັດວຽກຢູ່ສະຫວັນບໍ່? ມີແຕ່ເຮັດວຽກຮັບຈ້າງແຖວນີ້ຊື່ ແຖວບ້ານເນາະ. ສາວເພງນີ້ບໍ່ເຄີຍບໍ່ໄປເຮັດວຽກ? ເຄີຍບໍ່? ເຄີຍບໍ່? ເຄີຍບໍ່ປ້າ? ບໍ່ເຄີຍ ບໍ່ເຄີຍເນາະ. ມາພີ່ນ້ອງ ສາວເພງພີ່ນ້ອງ ງາມໆ ພີ່ນ້ອງ. ມີແຕ່ຜູ້ງາມເດ້ພີ່ນ້ອງເອີຍ ມີແຕ່ທີມງານລະຂີ້ຮ້າຍສອງຄົນ ບ່າວໄກ່ກັບບ່າວຜູ້ໄທຂີ້ຮ້າຍ ຂີ້ຮ້າຍ. ເປັນສາວແລ້ວເດ້ບ່າວຜູ້ໄທ. ແມ່ນໆ ບ້ານເພິ່ນຖືວ່າແຕ່ງງານໄດ້ເນາະ ຊ່ຳນີ້ເນາະ. ໄດ້ ໄດ້ ແຕ່ງງານນີ້ໄດ້ແລ້ວເນາະ ຊ່ຳນີ້ເນາະ ເອົາຜົວນີ້ໄດ້ແລ້ວ ເອົາລູກເອົາຜົວເນາະ. ອໍ ເພາະເຂົາເຈົ້າໃຫຍ່ແລ້ວເດ້ ບ່າວຜູ້ໄທຊ່ຳນີ້. ແມ່ນໆ ສະເລ່ຍກໍອາຍຸປະມານ 15 ປີ 14 15 ປີແລ້ວ. ນ້ອງອາຍຸຈັກປີແລ້ວເນາະ? 17 17 18 16 ປີເນາະ. ບັດນ້ອງນີ້ຊະ ນ້ອງເທດ 16 ປີ. 16 ບັດນ້ອງເດ້? 14 14 ອໍ ຄິດວ່າ 18 19 ລະ. ກໍຊິແມ່ນ 14 ເນາະ ຕາມລຳດັບເດ້. ອໍ 18 19 ແລ້ວເຖົ້າ. ອໍ ຄັນຮອດ 19 ນີ້ເຖົ້າບໍ່? ຄັນຮອດ 20 ນີ້ແຮງເຖົ້າເນາະ. ຜູ້ບ່າວບໍ່ມັກອີກບໍ່ 18 19 ປີ? ມັກບໍ່? ມັກ. ສະແດງວ່າ ຄືວ່ານ້ອງເພິ່ນເມື່ອກີ້ວ່າ 18 19 ຄືວ່າເຖົ້າເນາະ ລາວວ່າເນາະ. ເຖົ້າ ແຕ່ວ່າ ໂອ້ ຄັນຄືເຮົານີ້ຍັງທຳມະດາຢູ່ເນາະ. ກຳລັງຂຶ້ນ 20 ນະ ແຕ່ວ່າ 18 19 ເດ້. ສ່ວນຫຼາຍເອົາຜົວນີ້ແມ່ນປະມານ 13 14 ປີແມ່ນບໍ່? ແບບເຂົາເຈົ້ານີ້ແບບວ່າໃຫຍ່ຂຶ້ນມາ ຂຶ້ນມາແລ້ວຟາດໂລດ ຟາດ ເດັດໂລດ ຄັນວ່າດອກໄມ້ກໍເດັດໂລດ ເປັນດອກຫັ້ນນະ. ມີຢູ່ຕິຜູ້ບ່າວມາລົມນະ ມີບໍ່? ບໍ່ມີ ບໍ່ມີ ບໍ່ມີ. ໃຜມີຜູ້ບ່າວໃນນີ້? ເອົາ ໃຜມີແຟນໃນນີ້? ບໍ່ມີແຟນ. ນ້ອງເພງມີແລ້ວບໍ່? ບໍ່ມີ. ຍັງໂສດເບິດບໍ່ນີ້? ໂສດເບິດ ໂສດເບິດ. ເອົາຢູ່ບໍ່ຜູ້ບ່າວ ຜູ້ບ່າວຊິລົມນະ ເອົາບໍ່ຜູ້ບ່າວ? ບໍ່ມີ. ບໍ່ມີເດ້ຜູ້ບ່າວເພິ່ນຊິລົມນີ້ ເພິ່ນເບິ່ງ ຄັນມີຜູ້ບ່າວຊິລົມນີ້ເອົາບໍ່? ເອົາບໍ່? ເອົາເນາະ. ຄົນໄທ ບ່າວໄທກໍເອົາບໍ່ ຜູ້ຊິລົມ? ເອົາ ເອົາບໍ່? ນາວຮາເລຢູ່ນີ້ ນາວຮາເລ. ເພິ່ນເບິ່ງຢູ່ເດ້ນີ້. ນາວເບິ່ງຢູ່ເດ້ນີ້ ລາວ ເຂົາເບິ່ງຢູ່ນີ້ ຕອນນີ້ເຂົາວ່າສາວເພງຄືວ່າງາມໆ ເຂົາວ່າ ສາວເພງ ສາວເພງ ຄົນມີດົນຕີໃນຫົວໃຈ. ແມ່ນໆ ບໍ່ຕ້ອງຟັງເພງ ຈະເປີດເພງເຈົ້າເອງກໍມ່ວນແລ້ວເນາະ. ອັນນີ້ນີ້ຢູ່ເຮືອນໃຜ? ເຮືອນນ້ອງເນາະ. ອໍ ເຮືອນ ເຮືອນນ້ອງ ນ້ອງອຸ່ນ ນ້ອງອຸ່ນ. ເຮືອນນ້ອງໃຫຍ່ເນາະ. ໃຫຍ່ ໃຫຍ່ຄືຄົນເດີເນາະ. ໃຫຍ່ຄືຄົນ. ພີ່ນ້ອງ ພີ່ນ້ອງເບິດບໍ່? ໂຕເຮືອນຫຼັງໃຫຍ່ໆນີ້ ພີ່ນ້ອງກັນບໍ່? ພີ່ນ້ອງບໍ່? ພີ່ນ້ອງເນຍ. ອໍ ຕາປຶດໆແຍະເລີຍ ພີ່ນ້ອງ. Em ai nhé. ແມ່ນຫຍັງແປນຳແມ່ນບໍ່ໄດ້ ບາງເທື່ອເພິ່ນບໍ່ເຂົ້າໃຈເດ້. ເພິ່ນວ່າເຮືອນຫຼັງໃຫຍ່ໆນີ້ ສາມສີ່ຫຼັງນີ້ແບບອ້າຍນ້ອງເພິ່ນເບິດ. ອໍ ເຮັດນຳກັນເພິ່ນວ່າ ຢ້ານລືມກັນເນາະ. ແນວອື່ນບໍ່ໄດ້ໃຫຍ່ຕິ ແບບເສົາຕີນເສົາຕີນຫຍັງນະ ບໍ່ໄດ້ໃຫຍ່ຕິ? ໃຫຍ່ແຕ່ເຮືອນຕິ? ແມ່ນວ່າເສົາພັດ ເສົາບັກໃຫຍ່ໆ ຕີນເສົາບໍ່ໄດ້ ແລ້ວອະ. ສະຫຼຸບແລ້ວນ້ອງໆກໍຍັງໂສດເນາະ. ແມ່ນ ເພາະວ່າບ້ານນີ້ສັນຍານບໍ່ຈະສູ່ມີແມ່ນບໍ່? ສັນຍານໂທລະສັບ ມີບໍ່ສັນຍານ? ບໍ່ມີ ບໍ່ມີເນາະ. ມີກໍໜ້ອຍໜຶ່ງ ພໍໄດ້ໂທຊື່ໆແມ່ນບໍ່? ໂທເບີໂທຫຍັງນັ້ນໄດ້ຢູ່ບໍ່? ໄທຕາມມາເບິ່ງ ນັ້ນແຫຼະ. ຢູ່ໃສ? ຢູ່ ກົກບັງຄາມ. ອໍ ສະເພາະເຫັນເຂົາໄປນັ່ງຢູ່ຫັ້ນພຸ້ນນັ້ນເນາະ. ຄິດວ່າເຂົາໄປນັ່ງຫຍັງຢູ່ຫັ້ນ ແມ່ນເຂົາຫຼິ້ນໂທລະສັບຢູ່ພຸ້ນເນາະ. ຄືຊຸມນ້ອງວ່າຍັງບໍ່ມີແຟນເນາະ ຍັງບໍ່ມີໃຜເຄີຍມີແຟນແມ່ນບໍ່? ບໍ່ມີ. ເຄີຍລົມຢູ່ບໍ່ໃສ່ຜູ້ບ່າວ? ບໍ່ເຄີຍ ບໍ່ເຄີຍ. ແລ້ວກໍບໍ່ເຄີຍຜູ້ບ່າວມາລົມອີກບໍ່? ມີບໍ່ ແບບວ່າກາງຄືນມີຜູ້ບ່າວມາລົມບໍ່? ບໍ່ມີ ບໍ່ມີ. ອໍ ເປັນຫຍັງ? ອາຍາວ່າຫຍັງ? ໃຜ? ອາຍະມັນ ຜູ້ເຖົ້າ ອາຍະນ້ອຍ. ເອີ ນ້ອງ ໃຊ່ ຢູ່ເຮືອນຜູ້ດຽວບໍ່ມື້ນີ້ນະ? ເອີ ດົງມານະ. ພໍ່ແມ່ໄປໃສ? ຮະ? ອອກໄຮ່? ໄປໄຮ່. ເອີ ໄປຮູດເຂົ້າບໍ່ເນາະ? ໄປຮູດເຂົ້າ. ອໍ ເດີເນາະ ອອກໄຮ່. ແຕ່ເພິ່ນບໍ່ໄດ້. ອໍ ອອກເຮັດຫຍັງຊະ? ລາວຈ້າງວິກ. ອໍ ບໍ່ໄດ້ເຮັດໄຮ່ ແຕ່ວ່າທາງໄມ້ວິກ. ອໍ ທາງຫຍ້າທາງປ່າຕິ ບໍ່ໄດ້ທາງຕິໄມ້ວິກນີ້. ທາງຫຍ້າໃນໄມ້ວິກເນາະ. ຄັນວ່າໂສດມີຄົນລົມຢາກລົມເນາະ ລົມເນາະ. ນ້ອງເພງນີ້ລົມບໍ່ນ້ອງເພງ? ເອົາບໍ່ຜູ້ບ່າວນະ? ອິດບໍ່? ອິດກັນບໍ່? ອິດບໍ່? ເອີ ອິດເນາະ. ສະແດງວ່ານ້ອງເພິ່ນເອົາ ນ້ອງກໍລົມໄດ້ເລີຍຕິເນາະ ຜູ້ບ່າວນະ. ບໍ່ວ່າຈະລົມບ່າວເນາະ ເອົາຜົວກໍຍັງໄດ້ເນາະ. ອິດກໍຢ່າເຕະເດີເຈົ້າເນາະ. ສ່ຳນີ້ເນາະ ໄດ້ບໍ່? ໄດ້ແລ້ວເນາະ. ເອີ ໄດ້ ຖ້າວ່າມີຜູ້ມັກເນາະ ພີ່ນ້ອງເອີຍ. ຖ້າວ່າ FC ທ່ານໃດມັກກະຈີບໄປໄດ້ເນາະ ທັກໄດ້ເນາະ. ຈີບໄດ້ ທັກໄດ້ ແຕ່ວ່າສັນຍານບໍ່ຢາກມີປານໃດ ສັນຍານໂທລະສັບເນາະ. ແມ່ນ ສັນຍານອິນເຕີເນັດ ສັນຍານອິນເຕີເນັດ ແຕ່ວ່າສັນຍານໂທລະສັບ ໂທເບີໂທຫຍັງນີ້ ໜ້າຈະໂອເຄຢູ່ເນາະ. ແມ່ນ ເນາະ ແມ່ນ. ມີບໍ່ ຊຸມນ້ອງຫຼິ້ນອັນນັ້ນ ຫຼິ້ນຫຍັງ ຫຼິ້ນເຟສ ຫຼິ້ນຫຍັງບໍ່? ມີໂທລະສັບຄູ່ຄົນບໍ່? ມີບໍ່? ເບີດແຍະບໍ່ໂທລະສັບ? ເບີດແຍະ. ນ້ອງເພງກໍມີບໍ່? ເບີດບໍ່? ເບີດ. ນະ ຊື່ເຟສແມ່. ຊື່ໃນເຟສນະ ເຟສນ້ອງເພງເອົາ. ເຟສນ້ອງເພງ. ໂສດ. ຮະ? ຊື່ຫຍັງ? ໂສດ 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 ໂອ້ ໂສດ ໂສດ ພາສາໄທບໍ່? ໄທຫຼືລາວ? ລຽວ. ສາວລຽວ. ສາວລຽວ. ອໍ ສາວລຽວເນາະ. ສາວລາວ. ໂສດ ໂສດ ພີ່ນ້ອງເອີຍ. ຈຸອ້າຍກໍໂສດຄືກັນ. ບ້ານນ້ອງເດ້ຊັ້ນ ເຟສບຸກຊື່ໃນເຟສ ເຟສ. ໂສດ. ໂສດ ໂສດ ຕົວລາວຕົວໄທ? ຕົວລາວ. ຕົວລາວຄືກັນເນາະ. ໂສດ ໂສດ ຕົວລາວ. ໂທ ມີແຕ່ໂສດ. ອັນຜູ້ອັນຮູບງາມໆຢູ່ໃນໂປຣໄຟນີ້ແມ່ນໂລດນ້ອງໂລດບໍ່? ເອີ ຮູບເດີ ອັນເຈົ້າອາວກະເກາະບໍ່? ຮະ? ໂສດ ໂສດ ອັນນີ້ກໍໂສດເນາະ ໂສດພາສາລາວຄືກັນ. ໂສດ ໂສດພາສາລາວ ອັນນີ້ໂສດຊື່ໆພາສາລາວ. ໂສດຊື່ໆພາສາລາວ. ບັດນ້ອງອຸ່ນເດ້ຊະ ຊື່ເຟສອັນໃດນ້ອງ? ພາສາລາວ. ຮະ? ພາສາລາວ. ພາສາລາວ. ອັນຊື່ໃດ ຊື່ເຟສນະ ຂຽນແນວໃດ? ໂສດ ໂສດ ນາງອຸ່ນໂສດ ໂສດ. ນາງອຸ່ນໂສດ ໂສດ. ອໍ ນາງອຸ່ນ ນາງອຸ່ນໂສດ ໂສດ. ສະແດງວ່າມີແຕ່ຜູ້ໂສດບັດນີ້ ຊື່ເຟສ ເຟສແບບອັນດຽວກັນ ສົມວ່າໂສດອີ່ຫຼີພີ່ນ້ອງເອີຍ. ອໍ ໂສດ ໂສດ ນາງໂສດ ໂສດເນາະ ນາງອຸ່ນໂສດ ໂສດ. ນາງອຸ່ນໂສດ ໂສດ. ນາງອຸ່ນໂສດ ໂສດ. ອັນນີ້ມັນໂສດບາດດຽວ ອັນນີ້ໂສດ ໂສດສອງເທື່ອ ຕົວລາວ. ໂອ້ ຄືຊິໂສດອີ່ຫຼີແຫຼະເນາະ. ແມ່ນ ຄືຊິໂສດແລ້ວບັດນີ້. ຕາມວ່າຄັນໂສດນີ້ຈັກເປີເຊັນໂສດ? ຈັກເປີເຊັນນ້ອງ? 100 100 ເລີຍເນາະ. ອໍ ບັດນ້ອງເພງນີ້ຈັກເປີເຊັນນ້ອງ? 100 ເຕັມບໍ່? ເອີ ອໍ 100 ເລີຍ ໂສດ 100 ເປີເຊັນ ພີ່ນ້ອງເອີຍ. ຊຸມນ້ອງເວົ້າໂລດບໍ່ຜິດນະ ຊຸມນ້ອງເວົ້າເນາະ. ເອີ ຊຸມນ້ອງເວົ້າເປັນຢູ່ນະ ຊຸມນ້ອງບໍ່ຢາກເວົ້າຊື່ໆ ຢ້ານມັນຜິດແມ່ນບໍ່? ເວົ້າພາສາລາວ. ຢ້ານບໍ່? ຢ້ານບໍ່ເວົ້າພາສາ ບໍ່ຜິດ. ໂອ້ຍ ບໍ່ຜິດ ພາສາລາວຜິດກໍເຂົາບໍ່ຈັບດອກ ຊ່ວຍບໍ່ຈັບດອກ ຊ່ວຍບໍ່ແມ່ນຕຳຫຼວດ. ແຕ່ວັນເກົ່າລະ ແຕ່ຍາ ນ້ອງໆເພິ່ນເວົ້າພາສາລາວບໍ່ໄດ້ເນາະ ບໍ່ໄກເນາະ ກໍເພິ່ນຢາກອາຍໆໜ້ອຍໜຶ່ງ. ຟັງໄດ້ ອັນນີ້ວ່າໄດ້ຢູ່ພີ່ນ້ອງ ແຕ່ວ່າ ເພາະວ່າ ບໍ່ເກັ່ງເພິ່ນວ່າ ເພາະວ່າຄັ້ງແລກທີ່ໄດ້ມາຖ່າຍ ນ້ອງໆເພິ່ນກໍຢາກຢ້ານໆແດ່. ເປັນຫຍັງ? ແສງ ແສງ ເອີ ເພິ່ນຫາເລາະຜູ້ສາວບໍ່ ບ່າວແສງນະ? ຖ້າສົມມຸດວ່າເພິ່ນທັກມາລົມມານີ້ ໃຫ້ເພິ່ນເວົ້າພາສາຫຍັງຈັ່ງຊິເຂົ້າໃຈ? ພາສາໄທຮູ້ບໍ່? ພາສາໄທ ຊຸມນ້ອງຮູ້ບໍ່? ພາສາໄທກໍບໍ່ຮູ້. ພາສາໄທ ຄຸນພູດໄດ້ໄໝ? ຄຸນຮູ້ຈັກໄໝ? ຮູ້ຈັກແຕ່ພາສາບລູ ຫຼືວ່າພາສາຕົວເອງເນາະ ພາສາລາວລະຕະລັງເນາະ. ດັງເບຍ ພາສາໄທກະບໍ່ຮູ້ອີກບໍ່? ແມ່ນ. ບັດຊຸມນ້ອງເບິ່ງໂທລະສັບນີ້ ເບິ່ງຫຍັງ? ເບິ່ງພາສາໄທຄືກັນ ເບິ່ງໜັງເບິ່ງຫຍັງ ເບິ່ງ ຫຼິ້ນແຕ່ເຟສ ຫຼິ້ນແຕ່ເຟສ. ອໍ ອໍ ພີ່ນ້ອງເອີຍ ຖ້າວ່າລົມນີ້ກະຕ້ອງໄດ້ມີລ່າມແປເນາະ ບ່າວໄທເນາະ. ແມ່ນ. ສາວເພງ ສາວລຳ ສາວດາວເຕັ້ນ ເອີ ບໍ່ແມ່ນເນາະ ສາວອຸ່ນ ສາວເທດ ແລ້ວກໍສາວເພງ. ເວົ້າຜິດ ກໍວ່າມີເພງຕ້ອງມີຟ້ອນມີລຳນັ້ນ. ໂອ້ ພີ່ນ້ອງເອີຍ ມີແຕ່ຜູ້ງາມ. ບໍ່ ຄືແບບບ້ານນ້ອງນີ້ ແບບຜູ້ບ່າວມາຫຼິ້ນ ເຂົາຫຼິ້ນຢູ່ໃສ? ຄັນຜູ້ບ່າວເຂົາມາຫຼິ້ນ ແບບເຂົາມາຫຼິ້ນຜູ້ສາວນະ ເຂົາຂຶ້ນມາລົມຢູ່ເຮືອນບໍ່ເນາະ? ຂຶ້ນລົມຢູ່ເຮືອນບໍ່ ຫຼືວ່າຢູ່ລຸ່ມຢູ່ຕາລ່າງ? ຂຶ້ນຢູ່ເຮືອນ. ຂຶ້ນຢູ່ເຮືອນເລີຍ. ຂຶ້ນຢູ່ເຮືອນ. ພໍ່ແມ່ບໍ່ຮ້າຍບໍ່ຊັ້ນ ຜູ້ບ່າວຂຶ້ນມາຢູ່ເຮືອນ? ເຂົາບໍ່ຮ້າຍເນາະ ຄິດວ່າຢ້ານພໍ່ແມ່ຊຸນ້ອງຮ້າຍວ່າ ໂອ້ ເຂົາມາແຕ່ໃສອີກ ຜູ້ບ່າວນີ້ຂຶ້ນເຮືອນນີ້ ເຂົາບໍ່ໄດ້ຮ້າຍເນາະ? ບໍ່ ບໍ່ຮ້າຍ. ອໍ ບໍ່ຮ້າຍ ມີແຕ່ໃຫ້ຂຶ້ນໂລດເນາະ. ເຂົາຂຶ້ນນີ້ຫຼາຍຄົນບໍ່? ຕົວຢ່າງຂຶ້ນສີ່ຫ້າຄົນກໍໄດ້ບໍ່? ຂຶ້ນໄປລົມຜູ້ສາວ. ຫຼາຍບໍ່? ເຂົາມາແຕ່ລະເທື່ອ ສົມມຸດເຂົາມາ ຫຼາຍບໍ່? ຫຼາຍ. ສະເອີຍບໍ່? ໄດ້ບໍ່? ສີ່ຫ້າຄົນໄດ້ບໍ່? ຫື? ມີບໍ່? ຈັກຄົນ ເອົາປະມານແຕ່ລະເທື່ອ? ມີ. ຮະ? ມີ. ມີເນາະ ສີ່ຫ້າຄົນແຫຼະ. ອໍ ປະມານສີ່ຫ້າຄົນ. ນ້ອງເພງນີ້ສະ ປະມານຈັກຄົນຂຶ້ນໄປຫາລົມນ້ອງ? ຫຼາຍສຸດຈັກຄົນ? ຊະນະໄດ້ບໍ່ ສີ່ຫ້າຄົນ? ເຕີບບໍ່? ສະແດງວ່າສົງໄສ ເບີນເນາະ ກໍຊິມີຢູ່ ອໍ ເພາະວ່າເປັນຮີດທາງເຂົາເດ້. ແມ່ນໆໆ ເພິ່ນວ່າມີເດ້ ມີປະມານສີ່ຫ້າຄົນ ແບບຊາວມຸດແຕ່ກວາງເລີຍບໍ່? ມຸດ ໃຫ້ເບະແຕ່ກວາງເລີຍ ມຸດແຕ່ກວາງເລີຍ. ອໍ ເຂົ້າໄປຢູ່ຫ້ອງເລີຍເພິ່ນນະ ເຂົາ ໄປກົງເລີຍຮະ. ຄັນຜູ້ສາວນອນຢູ່ຫ້ອງ ກໍເຂົາລົມຢູ່ໃນຫ້ອງ. ຄັນນັ້ນແຫຼະ ກະມູນເບະກີ້ນະ ເປາະຈະກີ້ເອີຍ. ອໍ ຄັນຜູ້ສາວນອນຢູ່ໃສແລ້ວ ເຂົາໄປຢູ່ຫັ້ນໄດ້ບໍ່ໄກ? ຄັນນອນຢູ່ຕາລ່າງກໍຕ້ອງໄປຢູ່ຕາລ່າງເລີຍແຫຼະ ນອນຢູ່ຫ້ອງ ແມ່ນ ເຂົາຢູ່ຫ້ອງ. ແມ່ນໆ ພີ່ນ້ອງເອີຍ. ໂອ້ ກໍຄືກັນເນາະ ຮັກພໍ່ແມ່ບໍ່ຮ້າຍເນາະ ມັນເປັນຮີດເນາະ ຮີດຊຸມນ້ອງແມ່ນບໍ່? ເຮັດແນວໃດເຂົາຈັ່ງຮູ້ວ່າມີຜູ້ສາວຢູ່ເຮືອນຫຼັງນີ້? ເຂົາຖາມໃຜ? ເຂົາໄປຖາມບໍ່? ຖາມໃນບ້ານນີ້ບໍ່? ຖາມແຕ່ລະເຮືອນບໍ່? ຖາມຜູ້ບ່າວບ້ານເຮົານັ້ນແຫຼະ. ອໍ ແບບຖາມຜູ້ບ່າວຢູ່ໃນບ້ານນີ້. ອໍ ຖາມວ່າຢູ່ໃສເຮືອນຜູ້ສາວເນາະ ຄັນເຂົາບອກເລີຍເນາະ. ຄັນມາຖາມອ້າຍນີ້ ໂອ້ຍ ຖາມຜູ້ສາວຢູ່ບ້ານອ້າຍ ອ້າຍບໍ່ບອກເລີຍອ້າຍ. ຊຸມນ້ອງບໍ່ໄດ້ນອນນຳກັນບໍ່? ຊຸມນ້ອງນອນນຳກັນບໍ່? ບໍ່ໄດ້ນອນນຳກັນ. ມີໃຜນອນນຳກັນໃນນີ້? ບໍ່ມີບໍ່? ໃຜຊັ້ນໄປນອນຢູ່ເຮືອນບ່າວນັ້ນ ບ່າວແສງບໍ່? ນະ ເບະ ເບະ ດົງ ດົງແສງ ເໝາະນະ. ມານະນະ ມານະ ໄປນະ ກະມົນກີ້ ແລະ ເຍົາມັນໄປນະ. ອໍ ອໍ ເບີດບໍ່ສະໄໝນີ້? ອໍກວ່າ ອໍກວ່າອີກ. ງາມກວ່າ ອໍກວ່າ. ບ້ານນ້ອງເພງນີ້ສະ ນອນຢູ່ໃສ? ນອນຢູ່ໃສ ເຮືອນຕົວເອງບໍ່? ນ້ອງນອນຢູ່ໃສນ້ອງ? ນອນຢູ່ເຮືອນໝູ່. ອໍ ອໍ ຈັກຄົນຊະນະ ຍຽນເບະ? ບ້ານນະ ສອງຄົນ. ຄາຣາໂອເກະເປາະເນາະ. ແມ່ນຫຍັງ? ຢອກເພິ່ນວ່າຕອນແລງຊິໄປເດີ. ເຕະບໍ່? ເຕະບໍ່? ໄປເຕະກໍເຕະ ແຕ່ມັນເຕະກໍເຕະ ໄປໄດ້ບໍ່? ໄດ້ບໍ່? ໄດ້. ຫຼືວ່າເຕະ ບໍ່ໄດ້ ບໍ່ໄດ້ເນາະ. ເປັນຫຍັງຄືບໍ່ໄດ້ເອົາ? ເປັນຫຍັງ ເປັນຫຍັງບໍ່ໄດ້? ຢ້ານບໍ່? ຢ້ານຈັບເນາະ ໄປບໍ່ໄດ້ເນາະ ລາວເນາະ. ພີ່ນ້ອງ ເພິ່ນຢ້ານນະພີ່ນ້ອງ ບາງທີນ້ອງເພິ່ນກໍຢ້ານບາງທີເນາະ. ຊຸມເຮົາມາໂຈມຕີໂພດເນາະ ນ້ອງ ຢອກນ້ອງຫຼາຍ ກໍນ້ອງຢ້ານ. ຄັ້ງແລກເນາະພີ່ນ້ອງເອີຍ ເພິ່ນກໍຢ້ານ. ເຮືອນນ້ອງຢູ່ໃສ ນ້ອງເພງ? ເຮືອນນີ້ບໍ່? ຫຼັງນີ້ບໍ່? ໂອ້ ທາງຂ້າງນີ້ເນາະ. ເຮືອນໃກ້ໆນີ້ ເຮືອນອັນເຂົາມັດຄົນນີ້ບໍ່? ບໍ່ແມ່ນ ເຮືອນໂຕເນາະ ເຈາະກ້ອຍເນາະ. ເປັນຫຍັງເນາະ ເຈາະກີ້ ມັນຢູ່ ມັນກໍຢູ່. ຜູ້ໃດອັນນັ້ນນະ ພໍ່ລາວ ຫຼືວ່າເປັນພີ່ເປັນນ້ອງບໍ່? ອ້າຍ ອ້າຍ ໂອ້ ອ້າຍແທ້ໆເນາະ. ຈັກຄົນໃນເຮືອນນ້ອງນະ? ມີຈັກຄົນໃນເຮືອນນ້ອງນະ? ຊະນະ ເຈັດແປດ ແປດ ແປດຄົນເນາະ ແປດຄົນ. ປ້າ ແປດຄົນຢູ່ເຮືອນນ້ອຍໆ ແລ້ວກໍອ້າຍເພິ່ນເປັນບ່າຍເນາະ ເຂົາເຈົ້າມັດ ອ້າຍເພິ່ນມັດຢູ່ລຸ່ມນີ້ພີ່ນ້ອງ. ເຂົາໃສ່ ເປັນມາແຕ່ເກີດພຸ້ນເນາະລາວເນາະ ແມ່ນບໍ່? ມັນແຕ່ເກີດ ອັນເກີດ ແມ່ນແລ້ວ. ກໍເກີດນຳຫຼັງ ເກີດນຳຫຼັງຍັງບໍ່ຮູ້ເນາະ. ຄືຊິແມ່ນແລ້ວ ຢ້ານມັນແຕ່ເກີດພຸ້ນແຫຼະ ເປັນແຕ່ເກີດພຸ້ນບໍ່ ຫຼືຈັ່ງໃດ? ພີ່ນ້ອງເອີຍ ສາວຊົນເຜົ່າມັງກອງ ພີ່ນ້ອງ ກະງາມສ່ຳພີ່ນ້ອງເຫັນນັ້ນແຫຼະ. ງາມ ງາມຫຼືຂີ້ຮ້າຍກໍເບິ່ງເອົາພີ່ນ້ອງ. ງາມ. ທີມງານວ່າງາມເດ້ເນາະ. ນ້ອງອຸ່ນນີ້ກໍຄືຊິຊົມຊື່ແລະກອດອຸ່ນເນາະ ແມ່ນບໍ່? ນ້ອງເທດ ແລ້ວກໍນ້ອງເພງ ພີ່ນ້ອງເອີຍ. ໂອ້ ສາວເພງ ຮ້ອງເພງໃຫ້ຟັງແດ່ດູນ້ອງ ນ້ອງຊື່ເພງ ເປີດເພງນ້ອງດູ. ນ້ອງມີເພງບໍ່ຢູ່ໃນໃຈນ້ອງ ເພງຕົວໃດນ້ອງມັກ? ເບິ້ນບໍ່ເພງ? ເພງມັກ ໄມ້ມັກ ຫຼືໃນມິດໄມ້ອະ ແລມຫັ້ນແຫຼະ. ຕະດັງ ຕະດັງ. ອໍ ຮ້ອງບໍ່ເປັນແລ້ວບັດນີ້ ຊື່ເພງຢູ່ ແຕ່ວ່າຮ້ອງເພງບໍ່ເປັນ. ສົງໄສທາງພໍ່ແມ່ມັກມ່ວນ ບໍ່ຢາກໃຫ້ຊື້ເພງ ຮ້ອງເພງຕະຫຼອດ. ສົງໄສ ເອົາ ເປີດເພງຕະຫຼອດບໍ່ຈັກ. ຊິນ້ອງ ມື້ນີ້ບໍ່ໄດ້ໄປໃສບໍ່? ບໍ່ ຢູ່ເຮືອນເບິດມື້ບໍ່? ດົງ ແມ່ນບໍ່? ອໍ ຢູ່ເຮືອນເບິດມື້ພີ່ນ້ອງເອີຍ ເພິ່ນວ່າ. ພີ່ນ້ອງເອີຍ ຄລິບນີ້ກະມາຢ້ຽມຢາມຖາມຂ່າວສາວຊົນເຜົ່າມັງກອງພີ່ນ້ອງ. ເປັນນາງເອກໃໝ່ພີ່ນ້ອງເອີຍ ກໍວ່າໄດ້ເນາະ ຖ່າຍຄັ້ງແລກພີ່ນ້ອງເອີຍ. ນ້ອງເພິ່ນກະຍັງບໍ່ເປັນພາສາລາວ ເວົ້າກໍຍັງອາຍໆຢູ່ພີ່ນ້ອງ. ເພິ່ນວ່າມື້ໜ້າຊິໃຫ້ມາຖ່າຍໃໝ່ເພິ່ນວ່າເນາະ ນ້ອງເນາະ ມາໄດ້ບໍ່? ມາໃໝ່ໄດ້ເນາະ? ໄດ້. ພີ່ນ້ອງເອີຍ ກະຄື FC ໄດ້ເບິ່ງຄລິບຫັ້ນລະພີ່ນ້ອງ ນ້ອງເພິ່ນກະຍັງໂສດທັງສາມແຫຼະ ຊື່ເຟສກະມີແຕ່ໂສດ ໂສດ ໂສດເບິດພີ່ນ້ອງ. ຖ້າຜູ້ໃດມັກກະທັກຫາທາງທີມງານເຮົາໄດ້ ຫຼືວ່າທັກຫານ້ອງກໍໄດ້ ຖ້າມັກ ຫຼືວ່າຖ້າຮັກກະຈີບໄດ້ພີ່ນ້ອງເອີຍ. ນ້ອງເພິ່ນກະໂສດເປີດໃຈໃຫ້ FC ໄດ້ທັກໄດ້ຄຸຍ ແມ່ນບໍ່ນ້ອງ? ແມ່ນ. FC ນີ້ໃຫ້ລົມໄດ້ເນາະ ຝັ່ງບ່າວຝັ່ງໄທຝັ່ງລາວໄດ້ເບິດເນາະ? ໄດ້. ບ່າວບໍ່ຮູ້ກໍເຕະເນາະ. ໄດ້ເບິດພີ່ນ້ອງ ແຕ່ວ່າສຳຄັນກໍຄືຖ້າວ່າ FC ມັກກະລົມພີ່ນ້ອງເອີຍ ທັກຫານ້ອງໄດ້ເນາະ. ຄລິບນີ້ກະບ່າວຜູ້ໄທກະຊິໄດ້ຂໍອຳລາພາຈາກນ້ອງໄປກ່ອນພີ່ນ້ອງເອີຍ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ ເຮັງໆລວຍໆເບິດສູ່ຜູ້ສູ່ຄົນພີ່ນ້ອງ ຢູ່ດີມີແຮງ ບາຍບາຍເດີພີ່ນ້ອງ.